ໃຈຍັງເຈັບແສບລືບບໍ່ໄດ້. ສະນັ້ນ ມື້ນີ້ຈຶ່ງຂໍອອກມາເວົ້າສື່ສັງຄົມອອນລາຍຊ່ວຍພິຈາລະນາ ວ່າຖືກຕ້ອງແລ້ວຫຼືບໍ່ ກັບເຫດການລູກຊາຍທັງສອງຂອງຂ້າພະເຈົ້າເສຍຊີວິດ ວັນທີ 3 ເດືອນ 6 ປີ 2026 ຍ້ອນການດື່ມນ້ຳດື່ມ. ຕອນນີ້ຂ້ອຍກະໄດ້ມ້ຽນຂາບອາບສົບລູກແລ້ວ ໄປທັງສອງແລ້ວ. ແຕ່ວ່າຍັງບໍ່ມີພາກສ່ວນໃດ ຫຼື ເຈົ້າຂອງບໍລິສັດນ້ຳດື່ມອອກມາຮັບຜິດຊອບຢ່າງເປັນທາງການ. ຂ້ອຍລະຢາກມາວອນສັງຄົມສື່ມວນຊົນອອນລາຍທຸກພາກສ່ວນ, ຜູ້ໃຫຍ່ໃຈບຸນ ມາໃຫ້ຄວາມຍຸຕິທຳກັບຄອບຄົວເຮົາແດ່. ຂ້ອຍໄດ້ຮັບເງິນຈາກພາກສ່ວນເຈົ້າຂອງນ້ຳດື່ມ ມື້ທີ່ລູກຂ້ອຍເສຍຊີວິດ ມື້ວັນທີ 3 ເດືອນ 6 ປີ 2026. ລາວໄດ້ມາກິນມາທານນຳລູກຂ້ອຍ 300,000 ຢູ່ຮອດວັນທີ 11 ຍາດພີ່ນ້ອງຂອງລາວໄດ້ນຳເງິນມາມອບອີກ 2 ລ້ານກີບ. ລາວລະບຸກັບຂ້ອຍວ່າ ພຽງນ້ຳຈິດນ້ຳໃຈ ຊ່ວຍເຫຼືອຄ່າອາຫານ, ບໍ່ແມ່ນຄ່າຊົດເຊີຍຊີວິດ ຫຼື ຄ່າທຳຂວັນໃດໆ. ລວມເງິນທີ່ໄດ້ຮັບຈາກເຈົ້າຂອງນ້ຳດື່ມສອງຊີວິດ ພຽງແຕ່ 2,300,000 ກີບ. ຂ້າພະເຈົ້າກໍອຸກອັ່ງໃຈຫຼາຍ. ມື້ນີ້ກໍຊິຂໍອອກມາລະບາຍ ເພື່ອສື່ສັງຄົມອອນລາຍຊ່ວຍຂ້ອຍພິຈາລະນາ ກັບເຫດການທີ່ລູກທັງສອງຂອງຂ້ອຍເສຍຊີວິດ. ຢາກໃຫ້ພາກສ່ວນສື່ສັງຄົມອອນລາຍ, ສື່ມວນຊົນ, ຜູ້ໃຫຍ່ໃຈບຸນ ຊ່ວຍພິຈາລະນາສິ່ງທີ່ເກີດກັບຄອບຄົວຂ້ອຍແດ່. ຂໍວອນສັງຄົມມາໃຫ້ຄວາມຍຸຕິທຳກັບຄອບຄົວຂ້ອຍແດ່. ຄອບຄົວຂອງຂ້ອຍເປັນພຽງຄອບຄົວທຸກຍາກ, ສາມີກໍບໍ່ຮູ້ໜັງສື, ຂ້ອຍເອງກໍພໍແຕ່ອ່ານອອກຂຽນໄດ້. ບໍ່ຮູ້ຂັ້ນຕອນກົດໝາຍ, ບໍ່ມີສິດທີ່ຈະໄປຮຽກຮ້ອງສິດຕ່າງໆ. ຂໍວອນໃຈບຸນທຸກພາກສ່ວນມາໃຫ້ຄວາມຍຸຕິທຳກັບຄອບຄົວຂອງຂ້າພະເຈົ້າແດ່. ຖ້າບໍ່ໄດ້ເງິນຈາກບໍລິຈາກ, ຂ້ອຍຄົງບໍ່ມີເງິນຈັດງານສົບໃຫ້ລູກຈົນສຳເລັດ. ຕອນນີ້ຂ້ອຍຂໍມາວອນສັງຄົມອອນລາຍທຸກພາກສ່ວນ, ຜູ້ໃຫຍ່ໃຈບຸນ ລົງມາໃຫ້ຄວາມຍຸຕິທຳກັບຄອບຄົວຂອງຂ້າພະເຈົ້າແດ່. ຂ້າພະເຈົ້າເປັນພຽງຄອບຄົວທຸກຍາກ, ບໍ່ຮູ້ແນວຊິເຮັດຊິຫາຊິໄປລະ. ຕອນນີ້ນະ ມີແຕ່ອຸກອັ່ງໃຈຫຼາຍ, ມີແຕ່ວອນສັງຄົມສື່ມວນຊົນນີ້ແຫຼະ, ໂລກອອນລາຍ